ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາເຮັດແກງໜໍ່ໄມ້ເດີທຸກຄົນ. ແກງໜໍ່ໄມ້ລັນຫັ້ນນະ, ໜໍ່ລັນເນາະ. ຢູ່ບ້ານເຮົາຕອນນີ້ກຳລັງອອກຫຼາຍ, ກະຊິໃສ່ເຫັດຫຼາຍໆ, ກະຊິແມ່ນແກງໜໍ່ລັນລວມເຫັດຫັ້ນລະ. ມີທັງເຫັດຂາວ, ເຫັດຫູໜູເນາະ, ແລ້ວກະມີໜໍ່ໄມ້. ກະໃສ່ຜັກໃສ່ຫຍັງຫັ້ນລະ. ຂ້ອຍກະໄດ້ຖອກນະ ກະຈົນວ່າລົ້ນເນາະ. ໜໍ່ໄມ້ຫັ້ນຂ້ອຍຕົ້ມກ່ອນລະເດີທຸກຄົນ. ລູກກະເປັນຜູ້ຈັບກ້ອງໃຫ້ ລະກະຫົວຂວັນ ຫົວຂວັນອາແທ້ວ່າແມ່ຖອກນ້ຳຍານາງລົງແລ້ວມັນລົ້ນຫັ້ນນະ, ມັນລົ້ນແລ້ວມັນໄປຫົດໃສ່ເພິ່ນ, ເພິ່ນຫົວແທ້ຫົວວ່າ. ອັນນີ້ແມ່ນທຸກຢ່າງແມ່ນໜໍ່ໄມ້ຫັ້ນຕົ້ມສຸກແລ້ວ, ມີແຕ່ເຮົາເອົານ້ຳຍານາງໃສ່ ແລ້ວກະໄປຄ້າງໄຟເນາະ ໃຫ້ມັນຟົດ ໃຫ້ມັນຫຍັງ ແລ້ວເຮົາກະຊິປຸງລົດເນາະ, ປຸງລົດ. ຫຼັງຈາກທີ່ວ່າມັນຟົດແດ່ແລ້ວເນາະ ເຮົາກະເອົາໝາກອຶລົງ. ໝາກອຶຫັ້ນ ສົມມຸດວ່າເຮົາຊິເອົາລົງພ້ອມເຫັດພ້ອມຫຍັງ ຢ້ານມັນເລະເກີນໄປເນາະ, ຢ້ານມັນເປື່ອຍເກີນໄປ ກະເລີຍເອົາລົງນຳຫຼັງ, ຖ້ານ້ຳຟົດນ້ຳຫຍັງແລ້ວຄ່ອຍຈັ່ງເອົາລົງເນາະ. ຈະເຮັດນ້ຳຂຸ້ນໆແດ່ມື້ນີ້ເນາະ, ຄຶດຢາກຫຼາຍມື້ແລ້ວທຸກຄົນ, ຢາກກິນແກງໜໍ່ໄມ້ລັນນີ້ນະ, ແຕ່ວ່າລາຄາກະຄ່ອນຂ້າງສູງໆ, ໜໍ່ລັນກະໄດ້. ກະເລີຍໄດ້ເຄິ່ງໂລເນາະ, ໄດ້ມາເຄິ່ງໂລ, ມາປອກກະໄດ້ໜ້ອຍດຽວ. ເກືອບຈະບໍ່ພໍ, ກະເລີຍຊື້ເຫັດຊື້ນັ້ນມາໃສ່ຫຼາຍເອົາເນາະ, ກະມາປະສົມກັນຫັ້ນແຫຼະ, ກະເປັນແກງປະສົມຫັ້ນແຫຼະ. ຄັນຊິວ່າລະເຫັດຫັ້ນມັນກະຫຼາຍກ່ອນເນາະ, ຫຼາຍກ່ອນໜໍ່ໄມ້ຫັ້ນນະ. ເຮົາກະຊິຕົ້ມໄປເນາະ ໃຫ້ມັນຈົນພຸ້ນແຫຼະ, ໃຫ້ມັນຈົນສຸກພຸ້ນແຫຼະເນາະ. ສຸກອີ່ຫຍັງແລ້ວ ເຮົາຈັ່ງເອົາຜັກເອົາຫຍັງມາລົງ. ກະຫຼາຍໜໍ່ຫຼາຍອັນຫຼາຍແນວປະສົມກັນ. ຂອງກິນກະຂຶ້ນຢູ່ກັບຜູ້ມັກເນາະ. ແຕ່ວ່າແກງໜໍ່ໄມ້ ແກງເຫັດນີ້ ຂ້ອຍກະຊິດົນໆ ຂ້ອຍກະຊິເຮັດກິນເທື່ອໜຶ່ງເນາະ, ດົນໆ ຈັ່ງຊິໄດ້ກິນເທື່ອໜຶ່ງເດ້. ຫຼັງຈາກມັນຟົດແລ້ວເນາະ ກະຊິຂຸ້ນແທ້ໃດ໋ທຸກຄົນເອີຍ. ໃສ່ເຂົ້າເບືອ ໃສ່ອີ່ຫຍັງເນາະ, ເຮັດກະເປັນຕາແຊບຂຸ້ນອົວລົວຢູ່. ເຮົາກະຊິເອົາຜັກມາໃສ່ ກະມີຜັກນາງຕູ ແລ້ວກະຜັກສ້ຽວເນາະ, ຜັກສ້ຽວ. ໃຜເຄີຍກິນບໍ່ຜັກສ້ຽວ? ຜັກສ້ຽວໂຕນີ້ກິນໄດ້ເນາະ, ຂ້ອຍກະເອົາມາປູກໄວ້ຕົ້ນໜຶ່ງ ກະຫາໄດ້ກິນເທື່ອແລກເນາະ. ມັນປົ່ງຫັ້ນນະ, ມັນປົ່ງຍອດກັນ, ຄັນບໍ່ເກັບໄວ້ມັນກະແກ່ໄດ໋ທຸກຄົນ, ເຮົາຕ້ອງໄດ້ເກັບໄວ້. ເຮົາກະໃສ່ມີຜັກອີ່ຕູ່ ແລ້ວກະຜັກສ້ຽວເນາະ. ຂ້ອຍກະບໍ່ໄດ້ໃສ່ຜັກຫຼາຍ ເພາະວ່າໝໍ້ມັນຂຸ້ນແລ້ວຫັ້ນນະ, ຂ້ອຍບໍ່ຢາກເຕີມນ້ຳໃສ່, ຂ້ອຍຢາກໃຫ້ມັນເປັນຂຸ້ນໆຫັ້ນນະ, ກະເລີຍເອົາຜັກສອງຢ່າງນີ້ແຫຼະໃສ່. ຜັກຂະແຍະ ຜັກຂະແຍງອີ່ຫຍັງຂ້ອຍກະບໍ່ໃສ່, ຜັກຄະກະມີຢູ່ເຮືອນນີ້ ປົ່ງບັກງາມໆ, ຂ້ອຍກະບໍ່ໃສ່ເນາະ, ຂ້ອຍໃສ່ແຄ່ນີ້ແຫຼະ, ແຕ່ກະແຊບໆເນາະ. ແລ້ວເຮົາກະປຸງລົດປຸງຫຍັງເນາະໃສ່, ປຸງລົດປຸງຫຍັງ, ບາງຢ່າງຂ້ອຍກະໃສ່ກ່ອນແລ້ວ, ເປັນເກືອບໍ ແປ້ງນົວບໍ ອັນໃດເອີຍຊີ້ເນາະ, ໃສ່ກ່ອນລະ. ໃຜມັກນ້ຳປາກະໃສ່ນ້ຳປາ, ໃຜມັກປາແດກກະໃສ່ປາແດກເນາະ, ມັກປຸກກະໃສ່ປຸກ, ມັກບໍ່ປຸກກະໃສ່ບໍ່ປຸກ, ແລ້ວແຕ່ລົດຊາດຂອງແຕ່ລະຄົນກິນ. ແຕ່ວ່າສ່ວນໂຕຂ້ອຍລະ ຂ້ອຍບໍ່ກິນປາແດກເນາະ, ຂ້ອຍບໍ່ກິນປາແດກ, ຕັ້ງແຕ່ໃດມາຂ້ອຍບໍ່ກິນ. ຂ້ອຍກິນນ້ຳປາ, ຂ້ອຍໃສ່ນ້ຳປາກັບເກືອແຄ່ນັ້ນ ອາຫານຂ້ອຍເນາະ, ເພາະວ່າຂ້ອຍເປັນຄົນບໍ່ມັກກິນປາແດກ ຕັ້ງແຕ່ໃດມາເນາະ, ຕັ້ງແຕ່ຈຳຄວາມໄດ້ພຸ້ນແຫຼະ. ຂ້ອຍບໍ່ກິນຫັ້ນນະ ປາແດກນະ. ບາງເທື່ອກະມີຫຼອຍໃດ໋, ມີຫຼອຍ ຫຼອຍກິນຫັ້ນນະ, ບາງເທື່ອເຮົາບໍ່ຮູ້ກະກິນຊີ້ນະ, ກິນແລ້ວມັນກະຮູ້ສຶກວ່າເຮົາບໍ່ສະບາຍໂຕຫັ້ນນະ, ກິນໄປແລ້ວມັນຈະເປັນແພ້ຫັ້ນນະ, ແພ້ປາແດກຫັ້ນນະ, ກະບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນເນາະ. ກິນແລ້ວກະຄັນນຳຕົນໂຕ ນຳຕີນນຳມື, ອະນຸຍາດເດີທຸກຄົນ, ນຳຕີນນຳມືນຳໜັງເຮົານີ້ນະ ຈະເປັນຜື່ນຂຶ້ນ. ກະສະແດງວ່າຂ້ອຍແພ້ປາແດກເນາະ, ແລ້ວຂ້ອຍກະເລີຍບໍ່ໄດ້ກິນມາທ້າວທຸກມື້ນີ້. ກະເລີຍເມນູຕ່າງໆທີ່ວ່າຂ້ອຍແຕ່ງເອງນີ້ ຂ້ອຍຈະບໍ່ໃສ່ໄປບ່ອນນັ້ນບ່ອນນີ້ ມີເຂົ້າປຸ້ນບໍ່ ມີນັ້ນມີນີ້, ກ່ອນຂ້ອຍຊິກິນ ຂ້ອຍຕ້ອງຖາມກ່ອນວ່າມີປາແດກບໍ່, ຄັນມີປາແດກກະແມ່ນອົດມື້ນັ້ນເນາະ, ບໍ່ໄດ້ກິນນຳໝູ່. ແຕ່ວ່າຄັນບໍ່ມີປາແດກເຮົາກໍກິນ ກິນກໍຮູ້ໄດ໋ ມາຮອດເຮືອນນີ້ແມ່ນຈະເປັນຜື່ນແດງຂຶ້ນນຳຜິວໜັງເຮົານີ້ນະ ແລ້ວກໍຊິຄັນໄດ໋. ມາເດີທຸກຄົນ ກິນນຳກັນ ແກງໜໍ່ລັນປະສົມ